ກາບທັກທາຍສະບາຍດີເໝິດສູ່ຄູ່ສູ່ຄົນ ເຂົ້າສູ່ຊ່ອງອາເອື້ອຍ. ສຳລັບຕອນເຊົ້າມື້ນີ້ກະຍັງໄປຮອນຄ່ຳຄືເກົ່າ ເພາະວ່າເຮົາໄດ້ນອນຄືນໜຶ່ງແລ້ວໃນປ່າ ຫຼືວ່າໃນຫ້ວຍ. ເຖິງວ່າເຮົາຈະບໍ່ໄດ້ຄ່ຳກໍຕາມເນາະ ເພາະວ່າເຮົາມານອນເຮົາຕ້ອງໄດ້ໄປຮອນ. ຖ້າເຮົາໄດ້ກັບບ້ານແລ້ວເຮົາກໍຄັນຢາກລົງອີກ ເພາະວ່າມັນໄກ. ເມື່ອເຮົາລົງແລ້ວເຮົາລົງໄປນອນສອງຄືນ ຫຼືວ່າຄືນໜຶ່ງ. ແຕ່ມື້ນີ້ເຮົາກໍບໍ່ຮູ້ວ່າເຮົາຊິໄດ້ຄ່ຳຫຼືບໍ່ ເຖິງວ່າເຮົາບໍ່ໄດ້ກໍຕາມເນາະ ມີແຕ່ເຮົາຊິພະຍາຍາມໄປຮອນເບິ່ງ. ໂອເຄທຸກຄົນ ມີແຕ່ຕິດຕາມເບິ່ງຕິດຕາມຊົມນຳເຮົາແບບຍາວໆເລີຍ. ບາງມີແຕ່ອັນດຽວ ໃຫ້ອາເອື້ອຍຮອນ. ຈັກໜ້ອຍຂ້ອຍກໍຊິຂວດດິນອັນນີ້ ຊ່ອຍກັນເຮັດຊ່ອຍກັນຫານີ້ແຫຼະ. ຈະໄດ້ອາເອື້ອຍ ມື້ວານນີ້ນີ້ກະວ່າໄດ້ເທົ່າໃດ? ບໍ່ຮູ້ຄືກັນ ເພາະວ່າເຮົາບໍ່ໄດ້ຄິດມາເບິ່ງ. ສຳລັບ ຄືຊິແມ່ນເຮົາບໍ່ໄດ້ດອກ ສ່ຳລີໜຶ່ງ. ບໍ່ໄດ້ບໍ່ລີໜຶ່ງ? ບໍ່ໄດ້. ຕອນເຊົ້າຕອນແລງເລີຍບໍ່? ແມ່ນ. ສະແດງວ່າໝົດມື້ເລີຍ ອາເອື້ອຍວ່າບໍ່ໄດ້ລີໜຶ່ງ. ຄັນໄດ້ລີໜຶ່ງກະພໍມີແຮງຢູ່. ບາງຄົນນີ້ເຂົາໄດ້ເປັນສອງສາມລີ ຫຼືວ່າເປັນຫຸ່ນກໍມີເນາະ ເຂົາລົງໄປຮອນຄ່ຳ ອີງຕາມໂຊກຄືກັນ ການຮອນຄ່ຳນີ້. ຮອນເກັ່ງ ຂຸດເລິກເຂົາກໍໄດ້. ແມ່ນ ໂຕຄົນຂຸດເລິກຫັ້ນມີໂອກາດເຂົາໄດ້. ແຕ່ເຮົານີ້ບໍ່ກ້າ ບ່ອນທີ່ເຮົາໄປພໍ້ໄປເຈີ ບ່ອນເຮົາຍ່າງມາຫັ້ນແຫຼະ ເຂົາເຈົ້າຂຸດດິນເລິກເນາະ ອັນນັ້ນກໍມີຄວາມສ່ຽງ ໂຕນັ້ນນີ້ເຮົາບໍ່ຢາກສ່ຽງປານໃດເນາະ ດີກວ່າໄປຮອນແບບນີ້ເອົາ ໄດ້ຫຼືບໍ່ໄດ້ກໍເຮົາມີຄວາມສາມາດແບບນີ້ເນາະ. ຄັນຄືສ່ຳເຮົາຮອນແບບນີ້ນີ້ ເຮົາໄດ້ລີໜຶ່ງເຮົາກໍພູມໃຈແລ້ວ. ແມ່ນ. ເພາະວ່າເຮົາໄປຮອນບ່ອນໃດມັນສະບາຍ. ຄັນວັນລະລີເຮົາໄດ້ກະພໍໃຈເນາະ ຖືວ່າເຮົາໄດ້ວັນລະ 100,000 ກີບ ຖ້າວ່າຄິດໄລ່ເປັນເງິນໄທກໍປະມານ 100 200 ນີ້ແຫຼະ ປະມານນັ້ນເນາະ. ໄຟເບັດໂທລະສັບກໍເບິດເນາະ ເຮົາສາກໄວ້ຢູ່ທາງຫຼັງຫັ້ນ ໃກ້ອັນນັ້ນທີ່ພັກຂອງເຮົາ ສາກໄວ້ໃສ່ແຜ່ນແສງ ແຜ່ນແສງຂອງພີເດຝາກມາໃຫ້. ເຮົາສາກໂທລະສັບໜ່ວຍໜຶ່ງນີ້ອາດຈະເຂົ້າໄວ ຄັນເຮົາໃສ່ສອງໜ່ວຍນີ້ຊ້າເນາະ ເພາະວ່າອັນນັ້ນໄຟມັນບໍ່ພໍປານໃດເນາະ ຄັນເຮົາໃສ່ສອງນີ້ຊ້າຂະໜາດເລີຍ ຄັນໜ່ວຍດຽວກໍພໍໄດ້ຢູ່. ຄັນເຮົາໃຊ້ ຫຼືວ່າເຮົາສາກກັບຈັກໄດໂມນີ້ໄວຂະໜາດ ຫຼືວ່າໄຟຟ້ານີ້ໄວສຸດ. ແຕ່ວ່າເຮົາຢູ່ໃນປ່ານີ້ ເຮົາຕ້ອງໃຊ້ແບບນີ້ ເພື່ອເຮົາໄດ້ສາກໂທລະສັບ ເວລາທີ່ສຸກເສີນເທົ່ານັ້ນ ເວລາຈຳເປັນເທົ່ານັ້ນເນາະ ກະເປັນການດີທີ່ສຸດ. ຖ້າວ່າບໍ່ມີໂຕນັ້ນນີ້ ໂອ້ ແຮງຍາກເລີຍ ເຮົາບໍ່ໄດ້ສາກໂທລະສັບຊ້ຳ. ຄັນນອນແບບຫຼາຍຄືນແຮງຄັກ. ເມັດນ້ອຍໆ. ເຫັນແລ້ວເມັດນ້ອຍ ເມັດນ້ອຍບາງໆນີ້ມັນປິວງ່າຍເດ້. ຄັນວ່າເມັດກົມໆນີ້ໜັກແດ່. ມານີ້ອີກ ຂໍອີກ ຮອນ. ມີແຕ່ເມັດນ້ອຍ ເຮົາບໍ່ເຫັນ. ບາງຄົນນີ້ເຂົາບໍ່ເອົາແບບນີ້ ແຕ່ວ່າເຮົານີ້ເກັບເອົາ ເຖິງວ່າມັນນ້ອຍກໍຕາມ. ເຮົາຊິພາເອື້ອຍນີ້ຍ້າຍຈາກທີ່ເຮົານອນອັນນີ້ ໄປຕັ້ງແຄມບ່ອນໃໝ່ອີກ ເພາະວ່າເຮົາຮອນຄ່ຳຢູ່ນີ້ກະເຮົາບໍ່ໄດ້ເນາະ. ເອື້ອຍຮອນບາງສຸດທ້າຍເນາະ ມີແຕ່ຊິກັບໄປແຄມຫັ້ນ ແລ້ວກະເກັບເຄື່ອງຂອງໄປ ຍ້າຍໄປບ່ອນໃໝ່ອີກ ຢູ່ເທິງອີກ. ເຮົາຍ້າຍໄປ ເຮົາຍ້າຍໄປນອນອັນນັ້ນ ກາຍຈຸດທີ່ຂ້ອຍພານ້ອງແຍກັບນ້ອງຍູມານອນນຳກັນຄັ້ງກ່ອນຫັ້ນ ວ່າເຮົາຊິຍ້າຍໄປຂຶ້ນເທິງໜ້ອຍໜຶ່ງອີກ. ເອື້ອຍເພິ່ນບອກໃຫ້ຂ້ອຍມາແກະອອກຜ້າບັດ ແລ້ວກະເກັບຂອງໃສ່ກະເປົາ ເພາະວ່າເຮົາຊິຍ້າຍແລ້ວ. ຕອນນີ້ພວກເຮົາ ຂ້ອຍເກັບເຄື່ອງໃສ່ກະເປົາກໍຮຽບຮ້ອຍ ມີແຕ່ເຮົາຊິຍ້າຍໄປ. ເຮົານອນຄືນນີ້ ບ່ອນນີ້ກະເຮົາໄດ້ເຈີສິ່ງທີ່ແບບວ່າເປັນຕາຢ້ານ ແຕ່ວ່າເຮົາຈະບໍ່ໄດ້ຖ່າຍຄລິບ ບໍ່ໄດ້ອີ່ຫຍັງເລີຍ ເພາະມັນຢ້ານແຮງ ແລ້ວກະເຮົາຈະບໍ່ເວົ້າຢູ່ນີ້ເນາະ ເປັນສິ່ງທີ່ບໍ່ຄ່ອຍດີປານໃດ. ຖ້າວ່າເຮົາກັບຮອດບ້ານຈຶ່ງຄ່ອຍມາເລົ່າສູ່ກັນຟັງ. ທຸກຢ່າງ ເຮົາຊິນອນຄືນນີ້ກໍແມ່ນຢູ່ນີ້ແຫຼະ ບໍລິເວນທີ່ເຮົານັ່ງພັກນີ້ ວ່າເຮົາຍ້າຍບ່ອນເກົ່າ ເຮົາໄປນອນບ່ອນໃໝ່ອີກ. ຈຸດທີ່ເຮົາພານ້ອງແຍກັບບ່າວຍູບນອນນີ້ແມ່ນຢູ່ລຸ່ມ. ຈາກຈຸດນີ້ໄປຫາຈຸດທີ່ເຮົານອນຫັ້ນນີ້ປະມານ 30 ແມັດ. ເຮົານອນບ່ອນນີ້ ອັນນີ້ກໍບ່ອນທີ່ເຂົາເຈົ້ານອນຄັ້ງກ່ອນ ຕັ້ງແຕ່ເຮົາສ້າງທີ່ພັກ ແລ້ວກະຊອກຟືນຄືເກົ່າເນາະ. ອັນນີ້ຈຸດທີ່ຂ້ອຍພານ້ອງໆມານອນເນາະ ມີແຕ່ເຮົາແບກເອົາອັນນັ້ນ ໄມ້ເນາະ ໄປຕັ້ງບ່ອນໃໝ່ອີກ. ອັນນີ້ຂ້ອຍມ້າງອອກແລ້ວເນາະ ທີ່ພັກເກົ່າຂອງພວກເຮົາ. ເອົາໄມ້ເຕັງໄວ້ ເພື່ອມັນກັນລົມ ມັນໜັກໜ້ອຍໜຶ່ງ ຖ້າວ່າບໍ່ມີໄມ້ອັນນີ້ມັນດຶງຂຶ້ນເນາະ. ເຕັງໄວ້ສ່ຳໃດສ່ຳໜຶ່ງ ຖືວ່າລຽບຮ້ອຍເນາະ ສຳລັບກາງຜ້າບັດໄວ້. ແຕ່ຊິເອົາເຄື່ອງເຂົ້າໄວ້ຢູ່ໃນເລີຍ ເພື່ອບໍ່ໃຫ້ມັນຖືກແດດ. ໃສ່ຟືນໂຕເກົ່າ ແບກເອົາແຕ່ຈຸດທີ່ເຮົາພັກຄັ້ງກ່ອນ ເຫຼືອສອງດົນອັນນີ້ ກັບອັນນີ້ ຟືນໃຫຍ່. ຂອງກິນຂອງພວກເຮົາກໍສຸກແລ້ວ ຕົ້ມປາໃສ່ຜັກກູດ. ເຂົ້າປາອາຫານຂອງພວກເຮົາກໍລຽບຮ້ອຍ. ແຕ່ຊິເອີ້ນອາເອື້ອຍມານັ່ງກິນເຂົ້າ. ສຳລັບວຽກວັນນີ້ຂ້ອຍກໍມີແຕ່ຍ້າຍທີ່ພັກ ເຮັດທີ່ພັກ ແລ້ວກະຕົ້ມເຂົ້າ ເຮັດຂອງກິນ. ສ່ວນອາເອື້ອຍນີ້ຍັງຮ່ອນຄຳ. ຕອນນີ້ເຮົາກໍມາແຕ່ຮ່ອນຄຳ ສ່ວນຂອງກິນກັບເຂົ້ານີ້ບ່າວຫຍັບເປັນຜູ້ເຮັດ. ມີແຕ່ເຮົາຊິລົງມືກິນເຂົ້າ. ເອົາມາພີ່ນ້ອງ ມາກິນເຂົ້າທ່ຽງນຳກັນ. ມາ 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 ກິນເຂົ້າທ່ຽງນຳກັນ. ຮອດ 1 ໂມງ ເຮົາກິນເຂົ້າທ່ຽງ.